ກັນແລ້ວເນາະ. ນ້ອງໆມັນມາຖ້າ ແນມຊ້າຍແນມຂວາ ຂຶ້ນພູຂຶ້ນອີ່ຫຍັງຖ້າເຂົານີ້ເນາະ. ໂອ້ ໂອ້ຍ ແມ່ນຢູ່ບໍ່ເນາະມື້ນີ້ເນາະ. ມາ ມັນຄືບໍ່ເປັນຊີ້ວະ? ນັ້ນແຫຼະ. ຝົນຕົກຕິບໍ? ຕອນນີ້ເນາະ ເຮົາກໍໄດ້ມາຮອດໂຮງຮຽນປະຖົມສົມບູນບ້ານໂພນໝີເນາະ ເຊິ່ງວ່າຢູ່ໃນບໍລິເວນຂອບເຂດຂອງເມືອງກາສີ ແລະ ຫ່າງຈາກຕົວເມືອງນີ້ກໍຫຼາຍກິໂລແມັດເຕີບເນາະ ປະມານ 6-7 ກິໂລແມັດເນາະ. ດຽວເຮົາພາກັນໄປຊົມເບິ່ງນ້ອງໆກັນເລີຍ ແລະ ໂຮງຮຽນວ່າຈະເປັນແນວໃດ. ໃນຫຼາຍໆຄັ້ງຫຼາຍໆຄາວທີ່ເຮົາເຄີຍເຫັນຂ່າວເນາະ ວ່າເຫັນເລື່ອງລາວ ບາງເລື່ອງລາວເນາະ ທີ່ວ່າເປັນຫຍັງເງິນ 10,000 ກີບ 20,000 ກີບ ຫຼືວ່າແມ່ນແຕ່ 1,000 ກີບ ມັນຈຶ່ງມີຄ່າຫຼາຍປານນັ້ນ ຈຶ່ງມີຄ່າສຳລັບບາງຄົນທີ່ວ່າມີຄ່າຫຼາຍອີ່ຫຼີເນາະ. ດັ່ງສະພາບຕົວຢ່າງທີ່ທ່ານຈະເຫັນນີ້ລະ ນີ້ແມ່ນສະພາບຂອງໂຮງຮຽນທີ່ເຮົາມາບໍລິຈາກເຄື່ອງກັບນ້ອງໆທີ່ກຳລັງມາລໍຖ້າຮັບເຄື່ອງ ຊຶ່ງມັນກະມີມູນຄ່າທີ່ບໍ່ຫຼາຍເລີຍ ຖ້ານັບທຽບກັບເດັກນ້ອຍຄົນໜຶ່ງທີ່ຢູ່ໃນເມືອງເນາະ ແຕ່ເປັນສິ່ງທີ່ຍິ່ງໃຫຍ່ສຳລັບເດັກນ້ອຍຫຼາຍໆຄົນທີ່ຢູ່ໃນໝົດໝູ່ບ້ານນີ້. ເປັນຫຍັງປຶ້ມໜຶ່ງຫົວ ບິກໜຶ່ງກ້ານຈຶ່ງມີຄ່າສຳລັບຂອງເຂົາເຈົ້າ? ນີ້ແຫຼະເປັນຄຳຕອບຂອງໃຫ້ເຮົາເນາະ. ເບິ່ງຈາກສະພາບຂອງໂຮງຮຽນນີ້ເລີຍ ຝາໄມ້ແອ້ມທີ່ຂາດເປັນປ່ອງ ສັງກະສີທີ່ຮົ່ວເປັນຮູ ແລະ ເຂົ້າໝ້ຽງແລ້ວ. ດຽວເຮົາເຂົ້າໄປເບິ່ງໃນສະພາບຂອງຫ້ອງຮຽນກັນ. ຕອນນີ້ຢູ່ໃນຫ້ອງຮຽນຂອງນ້ອງໆ ນີ້ແມ່ນຫ້ອງ ປ.5 ເອີຍ ບໍ່ແມ່ນ ກົດລະບຽບຂອງໂຮງຮຽນ ບໍ່ຮູ້ວ່າຫ້ອງ ປ. ໃດ. ອໍ ເຫັນລະ. ນີ້ແມ່ນຕາຕະລາງສົກຮຽນຂອງປີກາຍນີ້. ອໍ ເຫັນລະເນາະ ຫ້ອງ ປ.1 ແລ້ວເຮົາມາເບິ່ງວ່າສະພາບຂອງຫ້ອງ ປ.1 ນັ້ນເປັນລັກສະນະແນວໃດ. ນີ້ເນາະ ຫ້ອງ ປ.1 ທີ່ນ້ອງໆ ອະນາຄົດຂອງຊາດທີ່ຢູ່ເຂດຊົນນະບົດ. ສະພາບໂຕະຕັ່ງນີ້ບໍ່ຊ່າງຈະທຽບເລີຍເນາະ. ບໍ່ຮູ້ວ່ານັ່ງຮຽນໄດ້ແນວໃດຈົນຈົບ ປ.1 ໄປໄດ້ເນາະ. ຕັ່ງໜຶ່ງໜ່ວຍນີ້ໃຊ້ສຳລັບສີ່ຄົນ ຖ້າຂະໜາດນີ້ກັບເດັກນ້ອຍເນາະ. ແລ້ວກະເບິ່ງໜ້າໂຕະ ໃຊ້ຂີດຂຽນ ກໍບໍ່ຮູ້ວ່າຊິຂຽນໄປໄດ້ແນວໃດ. ແລະ ນີ້ສະພາບຂອງໜຶ່ງຫ້ອງ ທີ່ເຮົາຈະເບິ່ງໂດຍເຕັມໆກັນເລີຍວ່າຂະໜາດຫ້ອງໃຫຍ່ປານໃດ. ແລະ ນີ້ຄາດວ່າໜ້າຈະເປັນຫ້ອງລວມ ຊຶ່ງວ່າຝາຂັ້ນຫັ້ນຈະບໍ່ມີເລີຍ. ສະພາບພື້ນກະມີກອງຂີ້ງົວ ຂີ້ແບ້ເນາະ ເຕັມເລີຍ. ທີ່ຍັງເຫັນເປັນປົກກະຕິດີທຸກຫ້ອງກໍຄືກະດານ ຄັນຫາກວ່າເຂົ້າມານີ້ຕອນກາງເວັນແດດໆ ກໍຄົງຈະເຫັນເປັນຮູເປັນປ່ອງເນາະ ສະພາບຂອງສັງກະສີ. ຄັນຫາກວ່າຝົນຕົກຍາມໃດນີ້ກໍຄົງຈະເຂົ້າໃຈກັນເນາະວ່າຮູຮົ່ວຂະໜາດນີ້ນີ້ຈະຢູ່ກັນໄດ້ແນວໃດ. ນີ້ແມ່ນສະມາຄົມຄົນໃຈບຸນເນາະ ທີ່ວ່າໄດ້ຮ່ວມກັນທັງໝົດ 400 ຄົນກັບຜູ້ຖ່າຍນີ້ເອງນະ ພາກັນມາແຕ່ມື້ວານພຸ້ນ ແຕ່ວ່າໄດ້ໄປພັກຜ່ອນທີ່ວັງວຽງ ແລ້ວມື້ນີ້ກໍມາຮອດສະຖານທີ່ນະ. ດັ່ງທີ່ເຮົາເຫັນວ່າເປັນຫຍັງເນາະ ເຮົາຈຶ່ງຕ້ອງມາບໍລິຈາກ ເປັນຫຍັງເຄື່ອງບໍລິຈາກເຮົາຈຶ່ງມີຄຸນຄ່າສຳລັບຂອງໂຮງຮຽນນີ້ເນາະ. ນີ້ຄືອຸປະກອນຕ່າງໆ ເປັນບິກ ສໍ, ຂະໜົມ ແລ້ວກໍເປັນປຶ້ມຕ່າງໆ ໂດຍທີ່ມື້ນີ້ສະມາຊິກເຮົາມີພຽງແຕ່ສີ່ຄົນເນາະ ທີ່ວ່າໄດ້ພາກັນອອກມາ ເພາະວ່າພາກສ່ວນອື່ນໆ ຫຼືວ່າບຸກຄົນອື່ນໆນັ້ນໄດ້ຕິດພາລະກິດຂອງຕົວເອງ ກໍເລີຍວ່າ ສີ່ຄົນກໍມາກັນເຖາະ ຂໍໃຫ້ໄດ້ມາ. ນອກຈາກອຸປະກອນການຮຽນແລ້ວ ຄັ້ງນີ້ເຮົາຍັງໄດ້ມີອຸປະກອນການສຶກສາ ເຊັ່ນ ໂຕະຕັ່ງຕ່າງໆເນາະ. ສຳລັບນີ້ກໍຄືສຳລັບຂອງບັນດາຄູອາຈານ ໃຊ້ສຳລັບໄວ້ປະຕິບັດໜ້າທີ່ໃນການສຶກສາຕ່າງໆ ເປັນຕູ້ໄວ້ເກັບເອກະສານ ມີໂຕະຕັ່ງໄວ້ສຳລັບປະຊຸມ ຫຼືວ່າໃຊ້ເຮັດວຽກງານຕ່າງໆ ກະແລ້ວແຕ່ຕາມສະພາບການຂອງທີ່ວ່າໂຮງຮຽນຈະເຮັດໄປ. ແລະນີ້ຄືສະພາບຂອງໝູ່ບ້ານ ກໍຖືວ່ານ້ຳໄຟເຂົ້າມາຮອດເນາະ ໄຟຟ້ານີ້ເຂົ້າມາຮອດໂດຍສົມບູນ ແຕ່ນ້ຳຫັ້ນຍັງໃຊ້ເປັນນ້ຳສະອາດ ທີ່ຕໍ່ມາຈາກຫ້ວຍ. ບັດນີ້ເຮົາມາເບິ່ງໂສມໜ້ານ້ອງໆກັນເນາະ ທີ່ວ່າຈະໄດ້ຮັບຂອງຂວັນກັນເນາະ. ດຽວເຮົາໄປລົມຖາມກັນເບິ່ງ. ນີ້ເນາະ ອະນາຄົດຂອງຊາດທີ່ຢູ່ເຂດຊົນນະບົດ. ຖ້າຈະຫາກວ່າຫ່າງໄກຈາກຕົວເມືອງຫຼາຍບໍ່ ກໍບໍ່ໄກຫຼາຍເນາະ, ຫ່າງຈາກເສັ້ນທາງຢາງນີ້ 7 ກິໂລແມັດ. ເອົາ ພວກນ້ອງ ໂຮງຮຽນນີ້ຊື່ໂຮງຮຽນຫຍັງ? ຫື? ໂຮງຮຽນບ້ານພູນມີ. ເອົາ ເວົ້າແຮງໆເບິ່ງດູ. ວ່າ ມາເຮັດຫຍັງມື້ນີ້? ຮະ? ບໍ່ແມ່ນມາຖ້າເອົາປຶ້ມບໍ? ແນ່ນອນ ນັກຮຽນເກືອບປະມານ 100 ກວ່າຄົນ ທີ່ລໍຖ້າເອົາຂອງທີ່ວ່າທາງສະມາຄົມຄົນໃຈບຸນທີ່ຈະມອບໃຫ້ ເພື່ອເປັນເຄື່ອງມືໃນການສຶກສາໃນສົກຮຽນຕໍ່ໄປເນາະ, ຊຶ່ງວ່າຕອນນີ້ນີ້ກໍໄດ້ເສັງໄປແລ້ວເນາະ, ກໍປະມານໝ່ອງເດືອນ 9. ຢູ່ນີ້ມີຮອດ ປ.ຫຍັງອະ? ບໍ່ ຢູ່ນີ້ມີຮອດ ປ.ຫຍັງ? ບໍ່ ຮຽນຮອດ ປ.ຫຍັງຢູ່ນີ້? ປ.1 ມີບໍ່? ປ.1 ມີຫວາ? ຫຍັງລະ? ບໍ່ກຽມ ບໍ່ກຽມນີ້ອະນຸບານຕົວະ ແມ່ນບໍ່? ແນວໃດ ມື້ນີ້ມາເຮັດຫຍັງນີ້? ຢາກໄດ້ຫຍັງແດ່ຈາກພວກອ້າຍ? ນະ ຊິມາເອົາຫຍັງມື້ນີ້? ຮະ? ຢາກໄດ້ຫຍັງ? ຮູ້ບໍ່ມື້ນີ້ພວກອ້າຍມາເຮັດຫຍັງ? ຢູ່ນີ້ມີຮອດ ປ.ຫຍັງຢູ່ນີ້? ປ.5 ປ.5 ໂອ້ ເອົ້າ ຄືວ່າມີສາມສີ່ຫ້ອງໜຶ່ງ? ຫ້ອງດຽວ ອັນຫ້ອງໜຶ່ງເປັນ ປ.2 ປ.1. ໂອ້ ຮ່ວມກັນ? ເອີ ຮ່ວມກັນ. ເອີ ມີນັກຮຽນໜ້ອຍ ແລ້ວກະຮຽນຮ່ວມກັນເລີຍ. ມັນບໍ່ມີ ມັນກໍສຸດແລ້ວ ເຂົາເຮັດກວ້າງໆ ເຮົາໃຜເຮົາມັນ ໂຮງຮຽນນີ້ເພິ່ນນ້ອຍ. ເອີ ວ່າຮຽນນັ້ນ ປ່ຽນເວລາກັນຮຽນຕິ? ແຕ່ວ່າສອນນຳກັນເລີຍ. ຫຍຸ້ງຍາກເຕີບເລີຍເນາະ ຫຍຸ້ງທັງຄູທັງນັກຮຽນເນາະ. ຊື່ຫຍັງເຈົ້າ? ຢູ່ຫ້ອງ ປ.ຫຍັງ? ປ.4 ປ.4 ລະ. ຜູ້ນີ້ເດ? ຮະ? ເອົາ ເວົ້າແຮງໆ ບໍ່ໄດ້ຍິນເວີຍ. ປອມ. ເອີ ຫ້ອງ ປ.ຫຍັງລະ? ປ.3 ປ.3. ຜູ້ນີ້ເດ? ຮະ? ສອນໄຊ. ຫ້ອງ ປ. ຫຶ? ປ.2. ຜູ້ນີ້ເດ? ຫຶ? ເອີ ຫ້ອງ ປ.ຫຍັງລະ? ຜູ້ນີ້ເດ? ຫ້ອງ ປ.ຫຍັງ? ອັນນີ້ເດ? ຮະ? ດາວເຮືອງ. ຫ້ອງ ປ.ຫຍັງລະ? ເອີ ທາງນີ້ເດ? ເອົາ ຊື່ຫຍັງເດ? ເອົາຜູ້ເສື້ອຂາວໆນີ້ ຊື່ຫຍັງ? ຫ້ອງ ປ.ຫຍັງລະ? ປ.2. ເອົາ ຜູ້ນີ້ເດ? ປ.1 ແລ້ວ. ອັນນີ້ເດ? ປ.1 ລະ. ຜູ້ນີ້ເດ? ບໍ່ກຽມ. ເອີ ມື້ນີ້ນີ້ ດຽວຈັກໜ້ອຍເຮົາມອບຂອງຂວັນໃຫ້ແລ້ວເນາະ ໃນວັນເດັກ. ຮູ້ບໍ່ວ່າວັນເດັກນີ້ມີຫຍັງແດ່? ກ່ຽວກັບຫຍັງ? ມີໃຜຮູ້? ມີໃຜຮູ້? ໃຜຕອບໄດ້ ດຽວອ້າຍເອົາບິກໃຫ້. ຮູ້ບໍ່ວ່າມື້ນີ້ ມື້ອື່ນເນາະ ວັນທີ 1 ເດືອນ 6 ນີ້ແມ່ນວັນຫຍັງ? ເອີ ເອົາ ບໍ່ໄດ້ໝົດ. ຍົກມືຂຶ້ນ ໃຜຊິຕອບ ຍົກມືຂຶ້ນ. ມື້ອື່ນນີ້ມີຄວາມໝາຍກ່ຽວກັບວັນຫຍັງ? ດຽວມັນຕ້ອງມີຂອງລໍ້ໃຈກ່ອນ. 24 ມື້ອື່ນແມ່ນວັນຈັນ. ມື້ອື່ນແມ່ນວັນຈັນ. ໄດ້ 10 ເດ້ຫະ. ດຽວອ້າຍຖາມໃໝ່. ມື້ອື່ນແມ່ນວັນສຳຄັນວັນຫຍັງມື້ອື່ນນີ້? ຍົກມືກ່ອນ ຜູ້ໃດຊິຕອບ. ໜຶ່ງ ສອງ ໂອ້ ຜູ້ນັ້ນ ເອົາ ໄດ້ລະ. ມື້ອື່ນມີຄວາມສຳຄັນ ແມ່ນວັນຫຍັງ? ວັນເດັກສາກົນ. ວັນເດັກສາກົນ. ຖືກບໍ່? ຄືຖືກ ຄືບໍ່ຕອບເມື່ອກີ້? ເອົາໄປ ເອົາ ໄດ້ລາງວັນ. ນອກຈາກວັນເດັກສາກົນແລ້ວ ຍັງມີຄວາມສຳຄັນກ່ຽວກັບວັນຫຍັງຕື່ມ? ໃຜຮູ້? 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 ຮູ້ ຕອບ. ໃຜຮູ້? ໃຜຮູ້? ມີບໍ່? ຄົນເກົ່າ ຄົນເກົ່າບໍ່ຕອບ ໄດ້ເນາະ ແບ່ງໝູ່. ຮູ້ບໍ່ ມື້ອື່ນມີຄວາມສຳຄັນກ່ຽວກັບວັນຫຍັງຕື່ມ? ເອົາ ຮູ້ບໍ່? ມີໃຜຕອບບໍ່? ມີໃຜຕອບແລ້ວຍົກມືຂຶ້ນ. ມີບໍ່? ໂອ້ຍ ເວນຫາ ມີໃຜຮູ້ເລີຍ. ອັນນັ້ນຫວາ? ອັນນັ້ນບໍ່ຕ້ອງເອົາບິກກໍໄດ້ ອັນນັ້ນນະ. ມັນຕ້ອງເປັນຢ່າງອື່ນ ຂອງຂວັນ. ມີໃຜຮູ້ບໍ່? ເອົາ ຄິດດີໆ. ໄດ້ຮຽນ ປ.1 ປ.ກຽມ ປ.1 ປ.2 ປ.3 ປ.4 ປ.5 ບໍ່ວ່າຊິບໍ່ມີໃຜຮູ້. ນອກຈາກວັນເດັກສາກົນແລ້ວ ມື້ອື່ນນີ້ຍັງເປັນວັນອີ່ຫຍັງຕື່ມ ທີ່ມີຄວາມສຳຄັນ? ປູກຕົ້ນໄມ້. ມີໃຜໄດ້ບໍ່? ທາງພີ້ໄດ້ບໍ່? ມີໃຜໄດ້ບໍ່? ຫ້ອງ ປ.ຫຍັງທາງພີ້ນີ້? ປ.4 ຮູ້ບໍ່ ມື້ນີ້ມີອັນຄວາມສຳຄັນວັນຫຍັງແດ່ ນອກຈາກວັນເດັກ? ວັນປູກຕົ້ນໄມ້ແຫ່ງຊາດ. ຖືກບໍ່? ຖືກຫວາ? ຈັກຄົນວ່າຖືກ? ມີສາມສີ່ຄົນເນາະ ທີ່ວ່າສາມາດຕອບຖືກ. ຊື້ນີ້ ຈັດໄປ. ນີ້ລາງວັນໃຫ້ເດີ ຕອບຖືກ. ດຽວຈັກໜ້ອຍເຮົາຈຶ່ງມາແຈກເປັນປຶ້ມ ເປັນບິກ ເປັນສໍເນາະ. ດຽວລະອ້າຍຊິພາຫຼິ້ນກິດຈະກຳມ່ວນໆ ລະພຸດອ້າຍຊິເຮັດ ແລະ ຈັດເປັນເກມໃຫ້ ຜູ້ໃດຫຼິ້ນເກມຊະນະ ຫຼືວ່າກຸ່ມໃດທີ່ແບ່ງກັນຫຼິ້ນເກມຊະນະ ອ້າຍຈະມີຂອງຂວັນແຈກໃຫ້ເນາະ. ບໍ່ແມ່ນແຕ່ບິກເນາະ ຍັງມີຫຼາຍອັນຕື່ມ. ດຽວຖ້າອີກບຶດໜຶ່ງເດີ. ກິດຈະກຳເດ. ເອີ ກໍຫັ້ນແຫຼະ ເຮົາຍັງຊິກັບມາອີກຢູ່ ວ່າມັນສັ່ງໂຕະແລ້ວ ແລ້ວເຮົາຍັງຊິໄດ້ມາເບິ່ງໂຕະນຳເພິ່ນ ອັນນີ້ວ່າອີກບັດໜຶ່ງ ກັບມາຊຸດນີ້ກໍຊິໄດ້ຫຼາຍຄືເກົ່າຫັ້ນແຫຼະ ຍັງຊິແຈກກັນອີກຢູ່. ເອົາໄວ້ຮອງທ້ອງພຸ້ນລະຈັກ 20 30 ການໜຶ່ງ ໄປແຕ້ມກັບຄົນບ້ານເມືອງໝູ່ແລງ. ປຶ້ມນີ້ຄັນເຮົາມາບໍ່ຍາກດອກ ຄັນບໍ່ມາເປັນທີມເຮົາກໍຊື້ມາຝາກ. ນີ້ເນາະ ບັນດາຜູ້ທີ່ວ່າເພິ່ນຜູ້ເສຍສະຫຼະເນາະ ຫ່າງໄກຈາກຄວາມຈະເລີນ ທີ່ວ່າຫ່າງໄກຈາກຄວາມສຸກສະບາຍ ມາທໍລະຫົດອົດທົນ ທີ່ວ່າຢູ່ກັບສະພາບທີ່ວ່າຢູ່ໃນເຂດຊົນນະບົດເນາະ. ຄວາມທຸກຍາກນີ້ເຮົາຫຼາຍໆຄົນກໍຄົງຈະຮູ້ ແລະກໍເຂົ້າໃຈກັນດີວ່າ ມັນແຕກຕ່າງກັບໃນຕົວເມືອງຫຼາຍປານໃດ, ແຕ່ພວກເພິ່ນກໍຍັງຍອມສະຫຼະເສຍເວລາເນາະ ເພື່ອອະນາຄົດຂອງຊາດຂອງເຮົາເນາະ. ບໍ່ວ່ານັກຮຽນກໍດັ່ງທີ່ເຫັນເມື່ອກີ້ ວ່າຄວາມເຂົ້າໃຈ ຄວາມຮູ້ ຄວາມສາມາດຂອງເຂົາເຈົ້ານີ້ຍັງຂາດແຄນເຫຼືອເກີນ ແລະມັນກໍມີຫຼາຍປັດໄຈ ແລະກໍຫຼາຍສາເຫດທີ່ວ່ານ້ອງນັກຮຽນເພິ່ນທີ່ວ່າຈະບໍ່ຮູ້ຄືເດັກໃນເມືອງ. ກໍຖືວ່ານີ້ກໍເປັນຂອງຂວັນຊິ້ນໃຫຍ່ໆ ກຽມຕ້ອນຮັບວັນເດັກສາກົນນີ້ເນາະ ແລ້ວກໍເປັນອຸປະກອນທີ່ຈະຊ່ວຍໃນການຮຽນໃນຊ່ວງເປີດສົກຮຽນໃໝ່ ແລະກໍຖ້າຫາກມີຄວາມເປັນໄປໄດ້ເນາະ ກໍຢາກໃຫ້ມີຫຼາຍປັດໄຈທີ່ວ່າເຂົ້າມາຊ່ວຍເຫຼືອ. ມັນກໍຄືດັ່ງທ່ານໄດ້ເຫັນນັ້ນແຫຼະເນາະ ວ່າມັນຄວາມແຕກຕ່າງລະຫວ່າງນັກຮຽນທີ່ຢູ່ໃນຕົວເມືອງກັບຄົນເຂດຊົນນະບົດເນາະ. ກະບາງທີກະເສື້ອຕົວດຽວປ່ຽນກັນໃສ່ມາໂຮງຮຽນກະມີ ແລ້ວກະຍັງອີກຫຼາຍໆສິ່ງຫຼາຍໆຢ່າງທີ່ວ່າມັນຂາດແຄນ ແລະ ຈຳເປັນເນາະ. ເປັນຫຍັງເຮົາຈຶ່ງຕ້ອງໄດ້ຊ່ວຍເຫຼືອກັນເນາະ. ກະນີ້ຄືນ້ຳໃຈຈາກສະມາຄົມຄົນໃຈບຸນເນາະ ສະມາຊິກທຸກຄົນທີ່ວ່າໄດ້ຮ່ວມແຮງຮ່ວມໃຈ ແລ້ວກະຮ່ວມກຳລັງຊັບໃນການມອບອຸປະກອນການຮຽນໃຫ້ນັກສຶກສາ ແລະ ຄູເນາະ ເພື່ອອຳນວຍຄວາມສະດວກໃນການສຶກສາ. ເຖິງວ່າມັນຈະເປັນສິ່ງທີ່ເລັກໆນ້ອຍໆ ແຕ່ເຮົາກະທ້ອນໂຮມມາດ້ວຍຫົວໃຈ ຈາກນ້ຳເຫື່ອຂອງເຮົາເອງ ຊຶ່ງກະມາຈາກງົບຂອງສ່ວນຕົວນີ້ແຫຼະເນາະ ເວົ້າງ່າຍໆກໍຄືເງິນຕົວເອງ ຮຽກວ່າໄດ້ຈົກຄົນເລັກຄົນນ້ອຍ ທີ່ວ່າຮ່ວມກັນຈົນເປັນກ້ອນທຶນທີ່ກະບໍ່ໃຫຍ່ ແຕ່ກະເປັນກ້ອນທຶນທີ່ມີຄຸນຄ່າທາງຈິດໃຈ ແລະກະຄຸນຄ່າທາງການສຶກສາ ໃຫ້ກັບບັນດາຄູອາຈານ ແລະ ນ້ອງນັກຮຽນ. ຕໍ່ໄປນີ້ກໍຈະເປັນການມອບຮັບຂອງສຶກສາຕ່າງໆເນາະ ໃຫ້ແກ່ບັນດາອາຈານ ແລະກະນ້ອງນັກຮຽນເນາະ. ເຊີນອ້າຍມະໂນເດດຕໍ່ເລີຍ. ເນາະ ເນາະ ອັນກະຕາມໃບສະເໜີທີ່ວ່າໄດ້ສະເໜີໄປທາງສະມາຄົມຄົນໃຈບຸນເຮົາເນາະ ກໍເປັນລາຍການໂຕະເປັນຕັ່ງ ແລະ ເປັນອຸປະກອນການຮຽນ ພັດລົມຕ່າງໆເນາະ ເຮົາກໍສາມາດສະໜອງໃຫ້ໄດ້ເຕັມທີ່ຕາມທີ່ວ່າຂໍໄປ. ມາມື້ນີ້ກໍບໍ່ມີພິທີຫຍັງຫຼາຍດອກ ເພາະວ່າສະມາຊິກເຮົາກໍບໍ່ມີຫຍັງຫຼາຍ ມາກໍຂໍມອບເປັນທາງການ ອັນທີ່ວ່າຈັດແຈງໄປແລ້ວເປັນພັດລົມ ບໍ່ເປັນອຸປະກອນຕ່າງໆ ນີ້ກໍໃຫ້ຈັດໝູນໃຊ້ມັນເກີດປະໂຫຍດ ເກີດໝາກເກີດຜົນນັ້ນລະເນາະ. ບໍ່ມີພິທີຫຍັງໃດ ກໍມອບກັນເປັນທຳມະດາເລີຍ ມີແຕ່ວ່າອາຈານຮັບກັນຈົບເອົາ ແລ້ວກໍມີປຶ້ມຈຳນວນໜຶ່ງຂ້າງຫຼັງນີ້ ທີ່ຈະມອບໃຫ້ນ້ອງໆນັກຮຽນເນາະ. ຊັ້ນມັນຂໍສະເໜີໜ້ອຍໜຶ່ງເນາະ ເຈົ້າ ເອີ້ນວ່າເນື່ອງໃນໂອກາດມື້ນີ້ ຂ້າພະເຈົ້າຫົວໜ້າໝວດໂຮງຮຽນບ້ານກຸນມີ ແລະ ຂໍຕາງໜ້າແກ່ຄູອາຈານ ຕາງໜ້າໃຫ້ແກ່ການຈັດຕັ້ງບ້ານໂພນມີ ພ້ອມດ້ວຍປະຊາຊົນບ້ານໂພນມີທັງໝົດ ຂໍແຈ້ງວ່າຄູອາຈານພວກເຮົາໄດ້ຍິນຂ່າວຄາວອົງການໃຈບຸນຊ່ວຍເຫຼືອເດັກກຳແພງນະຄອນວຽງຈັນ ຄູອາຈານໄດ້ສົມທົບການຈັດຕັ້ງ ປະຊາຊົນໄດ້ຂຽນໃບສະເໜີຮ້ອງຂໍເຄື່ອງອຸປະກອນລາຍການຕໍ່ໄປ ແລ້ວກໍຂໍຮຽນທາງຫົວໜ້າໂຄງການໃຈບຸນຊ່ວຍເຫຼືອເດັກກຳແພງນະຄອນວຽງຈັນ ພ້ອມດ້ວຍຄະນະທັງສີ່ທ່ານ ຂໍຮຽນທາງທ່ານນາຍບ້ານໂພນມີ ພ້ອມດ້ວຍການຈັດຕັ້ງ ໂອ້ ທັງສີສະໝອນຜ່ານມາເນາະ ວ່າຂໍສະເໜີວ່າຄູອາຈານພວກການຈັດຕັ້ງບ້ານໂພນມີ ໄດ້ເຮັດໃບສະເໜີແລ້ວ ໄດ້ຕົກລົງມາມື້ນີ້ ທາງຫົວໜ້າໂຄງການໃຈບຸນຊ່ວຍເຫຼືອເດັກກຳແພງນະຄອນວຽງຈັນ ມີຈິດໃຈເຫຼື້ອມໃສແກ່ຄວາມທຸກຍາກຂອງຄູ ພ້ອມດ້ວຍປະຊາຊົນບ້ານໂພນມີ ທີ່ເປັນບ້ານອົບພະຍົບໃໝ່. ທາງຫົວໜ້າໂຄງການໃຈບຸນເດັກກຳແພງນະຄອນວຽງຈັນ ກໍຄືທ່ານຊຽງ ພ້ອມດ້ວຍຄະນະທັງສີ່ທ່ານ ຈຶ່ງຕົກລົງເຫັນດີຊ່ວຍເຫຼືອເຄື່ອງວັດຖຸອຸປະກອນຕ່າງໆ ໃຫ້ແກ່ໂຮງຮຽນ, ນັກຮຽນ ພ້ອມດ້ວຍປະຊາຊົນບ້ານໂພນມີ. ແນວທີ່ວ່າອັນຈຳນວນທີ່ວ່າອັນຮ້ອງຂໍໄປຫັ້ນ ກໍບໍ່ອ່ານກໍໄດ້ເນາະ. ເຈົ້າ ບໍ່ອ່ານກໍໄດ້ ຈຳນວນ ເພາະວ່າມັນບໍ່ນັ້ນ ແລ້ວພາກທີ່ສະເໜີເນາະ ເອີ້ນວ່າພວກເຮົາຈະສະເໜີໃນນີ້ປືນ ແລ້ວຈຳນວນທີ່ວ່າອັນນ່າ ພາກສະເໜີສົກຮຽນ 2015 ຕໍ່ 2016 ນັ້ນ ແລ້ວພວກເຮົາລະຢາກຮ້ອງຂໍເພິ່ນວ່າ ອັນຫ້ອງການຫຼັງໃໝ່ນີ້ນະ ເຈົ້າ ແລ້ວໃຫ້ພວກທ່ານນີ້ເບິ່ງເນາະ ຢາກຂໍຄວາມຊ່ວຍເຫຼືອຫັ້ນແຫຼະ ສິ່ງທີ່ວ່າຊ່ວຍເຫຼືອໄດ້ ແລ້ວຈຳນວນໂຕະຕັ່ງຂອງນັກຮຽນຫັ້ນນະ ເຈົ້າ ພໍຊ່ວຍເຫຼືອໄດ້ບໍ່? ກໍແມ່ນວ່າຢາກຂໍຄວາມຮ່ວມໄມ້ຮ່ວມມືຫັ້ນລະ ຈຳນວນນີ້ ຈຳນວນໂຕະຕັ່ງນັກຮຽນ 50 ຊຸດ ຈັ່ງວ່າເນາະ ກໍພໍວ່າແກ້ໄຂໄດ້ ຫຼືວ່າບໍ່ໄດ້ ຊິພິຈາລະນາອີກບັດໜຶ່ງ. ແມ່ນ ຈັ່ງຊັ້ນເນາະ ມື້ນີ້ເອີ້ນວ່າທ້າຍສຸດນີ້ນະ ຂໍຕາງໜ້າຄູອາຈານ ແລະ ຕາງໜ້າການຈັດຕັ້ງບ້ານ ຂໍອວຍໄຊໃຫ້ພອນທັງສີ່ທ່ານຫັ້ນນະ ກໍຄືທ່ານຊຽງ ໃຈບຸນທີ່ວ່າຊ່ວຍເຫຼືອເດັກກຳແພງນະຄອນວຽງຈັນນະ ພ້ອມດ້ວຍຄະນະທັງສີ່ທ່ານນະ ຈົ່ງມີສຸຂະພາບແຂງແຮງ ມີອາຍຸໝັ້ນຍືນ ແລະ ຕະຫຼອດຮອດຄອບຮອດຄົວຂອງທ່ານ ແລ້ວກໍຂໍໃຫ້ລາບລວຍຕະຫຼອດໄປ ຂໍຮັ່ງມີ. ວ່ານັ້ນກໍຂໍຈົບ ມີເທົ່ານັ້ນ. ກະນີ້ເນາະ ຄືການລຽນແຖວຂອງນ້ອງນັກຮຽນທີ່ຈະລໍຖ້າຮັບເອົາຂອງບໍລິຈາກຈາກສະມາຄົມຄົນໃຈບຸນ ເຊິ່ງກະມີຂອງບໍລິຈາກ ມີຂອງທີ່ວ່າມອບໃຫ້ໃນວັນເດັກສາກົນເນາະ ເລັກນ້ອຍເນາະ ກໍເປັນປຶ້ມ ເປັນບິກ ເປັນສໍຕ່າງໆ ກໍດັ່ງທີ່ໄດ້ເວົ້າກ່ອນມາຫັ້ນເນາະ ຄືວ່າເອົາມາໄວ້ສຳລັບສົກຮຽນໃໝ່ ເຊິ່ງວ່າສົກຮຽນນີ້ກໍໄດ້ສອບເສັງຜ່ານໄປແລ້ວ. ໃຫ້ອັນອາຈານມາຊ່ວຍອີກເດ້ ວ່າເຮົາຈະບໍ່ໄດ້ແຈກ. ພວກນ້ອງຢາກໄດ້ບໍ່? ຢາກໄດ້ຫຍັງລະ? ຢາກໄດ້ປຶ້ມ ເອົາໄປເຮັດຫຍັງ? ໄປຂຽນໜັງສື. ເປັນຫຍັງເຮົາຈຶ່ງຕ້ອງຂຽນ? ຢາກໄດ້ໜັງສື. ຫວາ ບໍ່ແມ່ນເອົາມາໄວ້ຮຽນຫວາ? ດີໃຈບໍ່? ດີໃຈ. ຄືຊິບໍ່ດີໃຈປານໃດເນາະ ເວົ້າຄ່ອຍໆ. ດີໃຈບໍ່? ດີໃຈ. ດີໃຈຫຼາຍປານໃດ? ດີໃຈບຶດໜຶ່ງເນາະ. ເຊີນບັນດາອາຈານຜູ້ໃດກໍໄດ້ເນາະ ມາເປັນອັນແຮງຊ່ວຍ. ໄອ້ເດດ ໄປໃສລະ? ພວກອ້າຍມອບໃຫ້ເນາະ ຄົນໜຶ່ງຕໍ່ຊຸດໜຶ່ງນະ. ເອົາເນາະ ເອົາເປັນແຖວເນາະ. ດຽວເອົາເປັນແຖວ ແລ້ວກະເອົາອອກໄປທາງຫຼັງເນາະ ເຂົາເຈົ້າໄປທາງຫຼັງ. ອອກໄປກໍໄປຢືນ ເນາະ ໄປພຸ້ນເລີຍເນາະ. ໄດ້ກໍ ມັນເວົ້າກັນງ່າຍດອກ ໄດ້ກໍຄືໄປຢູ່ແຖວຄືເກົ່າກໍໄດ້. ໄປແນວນີ້ບໍ່? ແມ່ນລະ ໄປລະວຽນຂຶ້ນມາ ເອົາລະ ເອົາລະໄປຢືນຖ້າອ້າຍຢູ່ພຸ້ນ ດຽວອ້າຍພາຫຼິ້ນເກມເດີ. ເປັນແຖວຢູ່ພຸ້ນເດີ. ໄປເປັນແຖວໃໝ່ ເຮັດແຖວໃໝ່ ຕໍ່ແຖວນີ້ ມາແຖວນີ້ ຕໍ່ແຖວນີ້. ໄອ້ທີ່ແຈກຂະໜົມກັບເປັບຊີ ໂອ້ ຍັງບັກຫຼາຍ ຢ່າຟ້າວເໜືອເດ້. ເມື່ອອ້າຍກິນຄົນດຽວໝົດແລ້ວ ເມົາເປັບຊີຈັ່ງນີ້. ອ້າຍມັນບອກປູຕິ. ມາ ເອົາແຖວນີ້ມາກ່ອນເລີຍ. ເອົາມາກ່ອນ. ເອົາໄປເລີຍ. ມາ ອ້ອມພຸ້ນເດີ. ບໍ່ ກໍແຕ່ລະແຖວໄປເຮັດຈັບຜູ້ລະ ອາຈານກໍຊ່ວຍຢາຍໄປເລີຍ ຢາຍຄົນລະແຖວໄປເລີຍ. ຈັບໃຫ້ເທື່ອລະຄົນເລີຍ. ໄປ ເອົາໄປ. ຄົນລະຖົງເດີ ບໍ່ແມ່ນຄົນລະຫ້າຖົງເດີ. ໄປຍື່ນໄມ້ລູກ. ເອົາອອກມາເລີຍ ເອົາ ຄ່ອຍໆມາ ເອົາ ທາງນີ້ກໍອອກມາ ອອກມາ ຮັບນຳອາຈານເລີຍ. ຕໍ່ກັນໄປລູກ ຕໍ່ກັນໄປ. ຕໍ່ກັນໄມ້ລູກ ຕໍ່ກັນໄມ້ ລ້ຽງກັນໄມ້. ອອກມາ ອອກມາ. ໄດ້ແລ້ວ ໄດ້ໝົດທຸກຄົນ ໄດ້ໝົດທຸກຄົນ ບໍ່ຕ້ອງຢ້ານ. ເທື່ອລະຄົນ ເທື່ອລະຄົນ ໄປ ໝົດທຸກຄົນລູກ. ຄ່ອຍໆໄປ. ທາງນີ້ ທາງນີ້ມາເອົານຳອາຈານເພິ່ນເລີຍ. ອາຈານກໍມາຢາຍໃຫ້ເລີຍ. ນົບແດ່ ຂອບໃຈແດ່. ເອົາຂອງນຳຜູ້ໃຫຍ່ຕ້ອງນົບ ຕ້ອງຮູ້ຄວາມ ນົບແດ່ ນົບຂອບໃຈເພິ່ນແດ່. ມາທີລະຄົນ ມາທີລະຄົນ. ນີ້ ຜູ້ໃດເອົາໄປແລ້ວ ກັບຄືນໄປຫ້ອງນີ້ ບໍ່ ກັບຄືນມານີ້ ມາຕາມໝູ່ ກັບຄືນໄປຮຽນ. ເອົາ ນົບແດ່ ນົບຂອບໃຈແດ່. ນີ້ ຊຸເຈົ້າເອົາ ຊຸເຈົ້າກັບຄືນໄປນີ້ ຮຽນ ເຂົ້າໃຈບໍ່? ພໍຢູ່ຫວາ ພໍຢູ່ຫວາ? ອາດຈະພໍ ບໍ່ພໍກໍພວກເຈົ້າຮັບຜິດຊອບ. ເອົາມາເອົາ ຍ່າງມາ ຍ່າງມາ ຍ່າງມາ. ຍ່າງມາເອົາ. ເຫຼືອຫ້າອັນ ນັກຮຽນບໍ່ມາຫ້າຄົນ. ເອົາ ບໍ່ເປັນຫຍັງ ດຽວຄ່ອຍເອົາໄວ້ໃຫ້ເຂົາເຈົ້າກໍໄດ້. ເອີຍ ອອກມາຫ້າຄົນ ອອກມາຢູ່ນີ້ຫ້າຄົນ. ສອງ ສາມ ສີ່ ຫ້າ ພີ້ ພີ້ ຢູ່ພີ້. ດຽວແຍກກັນ ດຽວແຍກກັນວ່າທາງພຸ້ນເດ້ ອີກສາມ. ເຂົາເຈົ້າຢູ່ ມາທາງນີ້ ທາງນີ້ເອົາມາ. ຕິນາ ດຽວຈັບໃຫ້ເດີ ດຽວຖ່າຍໃຫ້ຕິສາທິດ. ຕົວໃດລະ? ຈັບຍິງໃສ່ແລ້ວກໍແລ້ວ ຣີຄອດຢູ່. ໄດ້ລະບໍ່? ເອົາ ກະຕິກາມີຢູ່ວ່າ ໃຫ້ທຸກຄົນເນາະ ແບ່ງກັນເປັນສາມຈຸ ມາຢືນລຽນນີ້ ມາຢືນລຽນນີ້ອີກຄົນໜຶ່ງ. ເອົາ ມາຢືນລຽນກັນກ່ອນນະ ມາຕໍ່ທາງຫຼັງພີ້. ທາງຫຼັງກໍເຫາະ ມາຕໍ່ທາງຫຼັງ. ທາງນີ້ຫຍັບອອກຕື່ມໜ້ອຍໜຶ່ງ ຫຍັບອອກ ດຽວໝູ່ຊິແລ່ນ. ຫຍັບມາພີ້ ຢືນຢູ່ນີ້ ຫົວແຖວພີ້ ຢືນຢູ່ນີ້. ຜູ້ທີໜຶ່ງຕ້ອງຢືນຢູ່ນີ້. ບໍ່ວ່າເປົ່າແກ້ວ ທາງຫຼັງນີ້. ບໍ່ເອົາ ແບ່ງອອກເປັນສອງກຸ່ມເອົາຊະ ຢ້ານມັນຊິຍາກ. ກຸ່ມໜຶ່ງໂຈ້ກ່ອນ ດຽວຄ່ອຍແບ່ງກັນມາຕື່ມ. ອີກຫ້າຄົນມານີ້ ຢືນລຽນແຖວກັນເດ້. ມາຢືນລຽນແຖວກັນເດ້ ເຮັດໃຫ້ມັນພຽງໂຕະ ເປັນພຽງຕັ່ງນີ້ເນາະ. ຖອຍ ຖອຍ. ຜູ້ທີໜຶ່ງ ຫຼັງຈາກອ້າຍບອກວ່າເລີ່ມຕົ້ນເນາະ ໃຫ້ແລ່ນໄປ. ຟັງກະຕິກາ. ເຮີ້ຍ ກ້ອງມາທາງພີ້ເດ້ແມ່. ເຂົ້າໄປທາງນີ້. ເອົາ ຫຼັງຈາກອ້າຍວ່າເລີ່ມຕົ້ນເນາະ ໃຫ້ຜູ້ທີໜຶ່ງເນາະ ຄືນ້ອງເນາະ ສົມມຸດເປັນອ້າຍເດີ ອ້າຍຈະແລ່ນໄປ ຫຼີກທາງນັ້ນນະ ຕັກນ້ຳມາເນາະ. ບໍ່ຕ້ອງເອົາມືຈຸ່ມລົງເດ້ ຕັກ ຕັກມາລະອົມ. ອົມແລ້ວໄປຫູໃສ່ຕົວເອງ. ໃຜເຕັມກ່ອນໄດ້ທີໜຶ່ງ. ແລ້ວກະແປະມື ແລ້ວຜູ້ນີ້ແລ່ນ. ແດດໄປອົມນ້ຳ ໄປໄວ້ອົມໃນອຶ້ມໄດ້ພຸ້ນແກ້ວ ບໍ່ຕ້ອງກືນເດ້ ຜູ້ນີ້ແລ່ນໄປ ຈາກນັ້ນໄປກະແລ່ນເຂົ້າມາຕໍ່ ຢ່າງອຶ້ມກໍເຮົາຢ່າຮູ້ ເອົານ້ຳໃສ່ນີ້ແລ້ວ ແລ້ວ ໄປກ່ອນ ຍັບໄປ ແລ່ນມາຢູ່ທາງຫຼັງເດີເນາະ ແຕະເບິ່ງຕົວນີ້ກ່ອນ ເພາະວ່າມັນຊິຕັນທາງໝູ່ ແຕ່ວ່ານີ້ນະ ອ້າຍຈະແລ່ນໄປເນາະ ອ້າຍຈະແລ່ນໄປ ກິນນ້ຳ ບໍ່ແມ່ນກິນ ອົມນ້ຳ ອົມເດີ ອົມ ອົມແລ້ວມາໂພໃສ່ແກ້ວ ໃຫ້ແກ້ວໃຫ້ເຕັມເລີຍທີໜຶ່ງ ອົມນະ ແກພຸດຊິແກ້ວ ແຄ່ເຍາະບໍ່ຊ້ຳ ໂພໃສ່ແກ້ວ ໂພໃສ່ແກ້ວ ແລ້ວໃສ່ໂພເນາະ ຜູ້ນີ້ເນາະ ແລ້ວຜູ້ນີ້ໄປ ມື້ກິນເຂົ້າພຽງເຈົ້າມີໂຄສະນາ ບໍ່ ເຂົ້າໃຈບໍ່ ເຂົ້າໃຈບໍ່ ເຂົ້າໃຈທຸກຄົນບໍ່ ທໍ່ຂີ້ແມ່ນ້ຳຫັ້ນນະ ເຂົ້າໃຈບໍ່ ເຂົ້າໃຈທຸກຄົນບໍ່ ບໍ່ເຮັດຈັ່ງຊີ້ເດີ ບໍ່ເປົ່າຊີ້ເນາະ ປາກຕ້ອງບໍ່ຖືກແກ້ວ ຖ້າປາກຖືກແກ້ວປັບ ອ້າຍໃຫ້ຝ່າຍກົງກັນຂ້າມຊະນະເລີຍ ເນາະ ແນະນຳເດບຣູດໃສ່ແກ້ວ ອັນຍັກແກ້ວ ແລ້ວຜູ້ໃດ ກຸ່ມໃດຜູ້ເຕັມກ່ອນເນາະ ເຕັມແກ້ວກ່ອນ ຝ່າຍນັ້ນຈະຊະນະ ຈະມີຂອງຂວັນໃຫ້ເດີ ຫ້າຄົນທີ່ຊະນະ ເຂົ້າໃຈບໍ່? ທາງນີ້ເຂົ້າໃຈບໍ່? ນະ ເຂົ້າໃຈລະ ທາງນີ້ຫຼີກໄປ ກັບມາເນາະ ມາແລ້ວ ທາງນັ້ນໄປເປັນກຳມະການໃຫ້ ເຢ້ ເຂົ້າໃຈບໍ່? ເອົາ ພ້ອມບໍ່? ຢ່າສູ່ໄປເຮັດແກ້ວລົ້ມ ຜູ້ໃດເຮັດແກ້ວລົ້ມ ຜູ້ນັ້ນຕ້ອງຮັບຜິດຊອບ. ທາງນີ້ເປັນຂາເຊຍ ເຊຍໝູ່ເດີ ເຊຍໝູ່ ອ້າວ ອ້າວ ພ້ອມກັນບໍ່? ໜຶ່ງ ສອງ ສາມ ເລີ່ມຕົ້ນ ໄປ ເອົາ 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 ບໍ່ຕ້ອງກືນເດີ ເອົາ ຄ່ອຍໆ ບໍ່ຕ້ອງກືນ ເອົາ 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 ບໍ່ຕ້ອງກືນ ເອົາ ບໍ່ຕ້ອງກືນ ບໍ່ຕ້ອງກືນ ເອົາ ແຕະມື ແຕະມືໝູ່ ເອົາ ໄປທາງຫຼັງ ເອົາ ໄວ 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 ເອົາ ໄວ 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 ຢ່າສູ່ຫົວ ຢ່າສູ່ຫົວ ຢ່າສູ່ກືນ ເອົາ ຢ່າສູ່ຫົວ ຢ່າສູ່ກືນ ແຕະມື ເອົາ ໄວ ໄວ ໄວໆ ເອົາ ເອົາ ໄວໆ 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 ເອົາ ຢ່າສູ່ຫົວ ຢ່າສູ່ຫົວ ເອົາ ຢ່າສູ່ຫົວ ເອົາ ໄວໆ ໄວໆ ຜູ້ໃດເຕັມກ່ອນ ຜູ້ນັ້ນຊະນະ ຢ່າສູ່ກືນ ຢ່າສູ່ກືນ ໄວໆ ໄວໆ ເອົາ ເອົາ ແຕະມືໝູ່ ໄວ ໄວ ຜູ້ໃດເຕັມກ່ອນ ເອົາ ເອົາ ຢ່າສູ່ຫົວເດີ ຢ່າສູ່ຫົວ ເອົາ ເອົາ ຍັງໄດ້ຢູ່ ເອົາ ໄວ ຜູ້ໃດຍັງໄດ້ເຄິ່ງຂວດແລ້ວທາງນັ້ນນະ ເອົາ ໄວໆ ໄວໆ ແກ້ວໃຫຍ່ໂພດບໍ່? ຢ່າລືມແຕະມືແມ່ ເອົາ ເອົາ ໄວໆ ໄວ ເອົາ ໄວໆ ທາງນັ້ນໃກ້ເຕັມແລ້ວ ເອົາ ເອົາ ທາງນັ້ນໃກ້ເຕັມແລ້ວ ເອົາ ແຊບໄປຜູ້ທາງຫຼັງພຸ້ນເດີ ໂອ້ຍ ບໍ່ໄດ້ ເອົາ ທາງນີ້ ໄວໆ ເອົາ ທາງນັ້ນໃກ້ເຕັມແລ້ວ ເອົາ ບໍ່ຖືກແກ້ວ ເອົາ ຍິ້ມໜຶ່ງ ສູ້ໆ ອັນນີ້ລີດສອງກືນເລີຍ ເອົາ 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 ແລ້ວແຕ່ ໂອ້ຍ ທາງນັ້ນໃກ້ເຕັມແລ້ວ ອີກໜ້ອຍໜຶ່ງ ເອົາ ບໍ່ຕ້ອງກືນເດ້ ດຽວໄປຊອກນ້ຳໃໝ່ກິນແດ່ ດຽວເດັກນ້ອຍຄືຊິຫິວນ້ຳ ທັງຜູ້ໃຫຍ່ທັງເດັກນ້ອຍແຫຼະ ເອົາ ມາ ເອົາໃສ່ຮາຍໃສ່ຕຸກມາເລີຍ ເອົາ ລະວັງແດ່ ເອົາ ທາງໃດໃກ້ເຕັມ ທາງໃດໃກ້ເຕັມ ເອົາ ຕົບມື ເອົາ ເອົາ ຕົບມື ເອົາ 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 ສູ້ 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 ເອົາ ສູສີກັນແລ້ວຕອນນີ້ນະ ເອົາ ໄວໆ ເອົາ ໄວໆ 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 ເອົາ ໄວໆ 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 ເອົາໃຫຍ່ໆ ເອົາ ອົມຄຳໃຫຍ່ໆ ເອົາ ທີມທີໜຶ່ງແຊງໄປແລ້ວ ທີມທີໜຶ່ງແຊງໄປແລ້ວ ເອົາ ທີມທີໜຶ່ງແຊງໄປແລ້ວ ຍັງທີມທີສອງນຳຫຼັງຢູ່ ເອົາ ເອົາ ທາງໃດ ເອົາ ໃກ້ເຕັມແລ້ວ ເອົາ ໄປເລີຍ ເອົາ ເອົາ. ເອົາ ໄປທາງໜ້າ ໄປທາງໜ້າ ຖ້າໝູ່ ຖ້າໝູ່ ເອີ. ເອົາ ທີມນີ້ໃກ້ເຕັມແລ້ວເດີ ທີມທີໜຶ່ງໃກ້ເຕັມແລ້ວເດີ. ເອົາ ໃກ້ເຕັມແລ້ວ ທາງນີ້ໃກ້ເຕັມແລ້ວ ໃກ້ເຕັມແລ້ວ ເອົາ ເອົາ ທາງນີ້ໃກ້ເຕັມແລ້ວ. ແກ້ວເອົາໃຫຍ່ພຸ້ນເນາະ ເອົາຄົນໜຶ່ງກໍພໍແລ້ວ. ເອົາແກ້ວອັນອີ່ຫຍັງເກາະ ບໍ່ ເອົາອັນ ໃກ້ເຕັມແລ້ວ ເອົາ ອີກໜ້ອຍໜຶ່ງ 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 ເອົາ ໃຫ້ເຕັມແກ້ວ ເອົາ ອີກໜ້ອຍໜຶ່ງ ເອົາ ເອົາ ຊະນະແລ້ວ. ໂອ້ຍ ຜູ້ທ້າຍຊິເປັນລົມນຳເລີຍ. ຖືວ່າເຕັມແລ້ວເນາະ. ດຽວເຮົາຈະປ່ຽນແກ້ວຕື່ມ ມັນໃຫຍ່ໂພດ ມັນຫຼາຍຮອບໂພດ. ກຸ່ມນີ້ ມາທັງສອງກຸ່ມເລີຍ ມາ. ຜູ້ຊະນະເນາະ ຝ່າຍຊະນະຈະໄດ້ປຶ້ມສອງຫົວ ຜູ້ທີ່ວ່າ ປຶ້ມກັບບິກເນາະ ຜູ້ທີ່ວ່າເສຍຖືວ່າໃຫ້ບິກຄົນລະກ້ານ. ດຽວແບ່ງອີກ ມາຫ້າຄົນ ພັກລະຫ້າຄົນ. ອີກຫ້າຄົນ ແບ່ງກັນມາຄົນລະຫ້າຄົນ ພັກລະຫ້າຄົນ ຍິງສອງ ຊາຍສາມ ເອົາ ໜຶ່ງ ສອງ ສາມ ເອົາ ເອົາເລີຍ ເອົາ ໄວໆ ໄວໆ ຊຸດນີ້ນີ້ເຕັມໄວເດີ ຊຸດນີ້ເຕັມໄວ. ໄວໆ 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 ແຕະມືມາ ໄວໆ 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 ເອົາ ໄວໆ ໄວໆ ໄວໆ. ເອົາ ໄວໆ ໄວໆ. ໄປ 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 ໄປທາງຫຼັງ ໄປທາງຫຼັງ ໄປທາງຫຼັງ. ທາງນີ້ໃກ້ເຕັມແລ້ວເດີ. ໄປ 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 ໄປຢູ່ທາງໜ້າ ເອົາ. ສູ້ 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 ເອົາ ສູ້ ສູ້ ເອົາ ໄປ ສູ້ ສູ້ ເອົາ ທາງໃດຊິເຕັມ ທາງໃດຊິເຕັມກ່ອນ. ໂອ້ ທາງນີ້ຫຼາຍເວີຍ. ເອົາ ໄປ ເອົາ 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 ສູ້ ເອົາ ສູ້. ເອົາ ໂອ້ ທາງໃດຊິເຕັມແລ້ວ ທາງນີ້ຊິເຕັມແລ້ວເດີ ທາງນີ້ຊິເຕັມແລ້ວ. ເອົາ ສູ້ ສູ້ ທາງນີ້ໃກ້ເຕັມແລ້ວ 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 ທາງນີ້ໃກ້ເຕັມແລ້ວ. ໂອ້ຍ ຫ່າງກັນຫຼາຍເວີຍ. ເອົາ ໄປ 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 ໄປ. ທາງນີ້ບໍ່ທັນແລ້ວ ທາງນີ້ນະ. ເອົາ ໄວໆ ໂອ້ຍ ໃກ້ເຕັມແລ້ວ ອີກໜ້ອຍໜຶ່ງ ອີກໜ້ອຍໜຶ່ງ ເອົາ ໃກ້ເຕັມແລ້ວ ໃກ້ເຕັມແລ້ວ. ທາງນີ້ເຕັມແລ້ວ ຊະນະ ເອ. ພ້ອມແລ້ວບໍ່ທາງນີ້? ຜູ້ຊາຍຜູ້ຍິງທາງໃດ? ພ້ອມແລ້ວບໍ່? ຂຶ້ນມາ ຖອຍຂຶ້ນມາ. ເອົາ ດຽວພາໄປຫຼິ້ນໃນຫ້ອງຊະ ຕາຍແລ້ວ ຮ້ອນ. ດຽວອະນາໄມ. ອຸ້ຍ ນ້ຳຊິເບິດແລ້ວໃດ ວະ. ເອີ ຢາຮອບສຸດທ້າຍລະ. ເອົາ ພ້ອມບໍ່? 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 ພ້ອມກັນບໍ່? ເອົາ ກຽມພ້ອມ. ໜຶ່ງ ສອງ ສາມ. ເອົາ ໃຫ້ໝູ່ເປົ່ານ້ຳຈົນໝົດກ່ອນແມ້. ໃຫ້ເປົ່ານ້ຳໃຫ້ໝົດກ່ອນ ເອີ. ໃກ້ເຕັມລະບໍ່? ໃກ້ເຕັມລະບໍ່? ອ້າວ ສູສີກັນຫຼາຍຮອບນີ້ນະ. ອ້າວ ໃກ້ເຕັມແລ້ວ ອ້າວ ໃກ້ເຕັມແລ້ວ ອ້າວ ໃກ້ເຕັມແລ້ວ. ໂອ້ ໃກ້ເຕັມແລ້ວ. ອ້າວ ໃກ້ເຕັມແລ້ວ ໃກ້ເຕັມແລ້ວ. ຍັງບໍ່ທັນເຕັມເທື່ອຕິ? ເອົາ ນ້ຳເບິດຕິ? ນ້ຳເບິດ. ໂອ້ຍ ສະເໝີກັນ. ຕອນນີ້ນະ ຍ້າຍມາຢູ່ໃນຮົ່ມກັນລະ. ໂອ້ ເມື່ອກີ້ຜູ້ທີ່ເປັນລົມກ່ອນລະແມ່ນມືກ້ອງ ແລ່ນໄປແລ່ນມານຳເຂົາເຈົ້າຫຼາຍ. ດຽວເຮົາມາຫຼິ້ນກິດຈະກຳເປົ່າໝາກເປົ້າ. ດຽວ ຂໍເປັນພວກຢາງຫຼອກຢາງລຶບເດ້ ທີ່ວ່າເຮົາ ຂອງທີ່ວ່າເຮົາຍັງບໍ່ທັນໄດ້ໃຫ້ຫັ້ນນະ. ຜູ້ໃດເຮັດແຕກກ່ອນ ຜູ້ໃດເຮັດຮົ່ວກ່ອນ ຖືວ່າສະຫຼະສິດເດີ. ລາງວັນຄັ້ງນີ້ລະແມ່ນ ຍັງບໍ່ທັນມີໃຜໄດ້ເທື່ອເນາະ ໃນນີ້ນີ້. ວ້າຍ ຕາຍກູ. ເອົາ ຜູ້ໃດຊິຫຼິ້ນລະມາ. ເອົາ ຍັງທາງພີ້ຍັງວ່າງຫຼາຍເດີ. ທາງນີ້ບໍ່ຕ້ອງແຍ່ກັນຫຼາຍ ດຽວຊິເປັນລົມ. ທາງນີ້ນີ້ ຫຍັບມາອີກ ໄປ ຫຍັບມາອີກ ຫຍັບມາອີກ ຫຍັບອອກກວ້າງໆ ອອກກວ້າງໆໂລດ ອອກກວ້າງໆໂລດ. ລະວັງຢຽບເອົາກອງຄຳມາ. ແນ່ນ ວ່າລະ. ລາງວັນທີໜຶ່ງ ຜູ້ໃດເປົ່າແຕກກ່ອນ ຈະໄດ້ສໍສີຊຸດໜຶ່ງ ເປັນສີທຽນນະ. ຢາກໄດ້ບໍ່? ຢາກໄດ້ຕ້ອງເຮັດແນວໃດ? ຜູ້ໃດແຕກໂປ້ງກ່ອນໝູ່ເນາະ ຜູ້ນັ້ນຊິໄດ້ສໍສີ. ອັນນີ້ເປັນຜູ້ທີໜຶ່ງ. ຮອບທີໜຶ່ງນີ້ຮອບປະຖົມມະເລີກ ເອົາກ່ອນໝູ່ເລີຍ. ຮະ? ເປົ່ານຳກັນໝົດນີ້ແຫຼະ. ຜູ້ໃດແຕກກ່ອນໝູ່. ເບິ່ງນຳກັນ ອາຈານຊ່ວຍເບິ່ງເດີ. ພ້ອມລະບໍ່? ດຽວ ພ້ອມລະ ເອົາປູເປົ້າໃສ່ປາກ. ນັບໜຶ່ງຮອດສາມລະເປົ່າເດີ. ໜຶ່ງ ສອງ ສາມ ເອົາ ໄປ ເອົາ ໄວ ໄວ ເອົາ ໄວ ໄວ. ຜູ້ໃດແຕກກ່ອນ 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 ຜູ້ໃດແຕກກ່ອນ. ໂອ້ ແຕກແລ້ວ. ໄດ້ແລ້ວ ຜູ້ທີໜຶ່ງ. ມາເລີຍລາງວັນ. ໃຫ້ອາຈານມອບໃຫ້ເລີຍຊະ. ເອົາ ໂອ້ຍ ບໍ່ທັນໄດ້ແລ້ວ ເຂົາເຈົ້າແຕກກ່ອນແລ້ວ. ນີ້ມອບລາງວັນໃຫ້ຜູ້ທີໜຶ່ງນະ. ເອົາ ປ່ອຍອອກກ່ອນ. ລາງວັນທີສອງ ມາ ລາງວັນທີສອງ. ເອົາເດີ ແຫ້ວລົງໝົດກ່ອນ ແຫ້ວລົງໝົດກ່ອນ. ລາງວັນທີສອງ ເປັນກິບ ເປັນຊຸດເນາະ ສໍສອງກ້ານ ຢາງລຶບ ບັນທັດ ຄົບເຊັດ ຄົບຊຸດໜຶ່ງນະ. ຢາກໄດ້ບໍ່? ຢາກໄດ້ຕ້ອງຜ່ອນໝາກປຸມເປົ້າອອກກ່ອນໝົດ ຜ່ອນປຸມເປົ້າກ່ອນໝົດ. ເອົາເປົ້າໃສ່ປາກ. ເອົາໃສ່ປາກກ່ອນ. ກຽມພ້ອມ ໜຶ່ງ ສອງ ສາມ ເອົາ ເອົາ ເປົ່າ ເອົາ ເປົ່າ ເປົ່າ ເອົາ ເປົ່າ ຜູ້ໃດແຕກກ່ອນ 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 ເອົາ ເປົ່າ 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 ຜູ້ໃດ ໜຶ່ງ ສອງ ສາມ ຜູ້ໃດແຕກກ່ອນ ຜູ້ໃດແຕກກ່ອນ ອັນນີ້ ເອົາ ແຕກກ່ອນ ຜູ້ໃດແຕກກ່ອນ ໂອ້ຍ ໄດ້ແຕກແລ້ວ ໂອ້ຍ ໄດ້ແລ້ວ ໄດ້ແລ້ວ ໄດ້ຜູ້ຊະນະແລ້ວ ໃຫ້ອາຈານມອບໃຫ້ເນາະ. ເອົາມາ ຜູ້ຊະນະ ລາງວັນທີສາມ ອາມິດ ຟັງກ່ອນ. ລາງວັນທີສາມກໍມີສໍສອງກ້ານ ໂຮງແຮມສໍ ແລ້ວກະບັນທັດ ແລ້ວກະຢາງລຶບ ບໍ່ເປັນຊຸດປານໃດເນາະ ແຕ່ວ່າມັນກໍເປັນຊຸດທີ່ວ່າຄົບຖ້ວນ. ແຖມນີ້ນະ ແຖມປຶ້ມໜຶ່ງຫົວ ດຽວໃຫ້ອາຈານຈັບໄວ້ກ່ອນເນາະ. ພ້ອມແລ້ວບໍ່? ພ້ອມ. ຄັນພ້ອມແລ້ວກໍກຽມພ້ອມ ປູເປົ້າເຊຍປາກ ຟ້າວເປົ່າເທື່ອ ໃຫ້ເປົ່າລັກສະນະສິດເດີ. ໜຶ່ງ ສອງ ສອງ ສາມ ເອົາເລີຍ ເອົາ. ຜູ້ໃດຊິແຕກກ່ອນ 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 ໂອ້ ແຕກແລ້ວ ໄດ້ແລ້ວ. ອອກມາຮັບຂອງຂວັນ ໃຫ້ອາຈານມອບໃຫ້ ນົບຄູໄດ້ແມ່ ຂອບໃຈໄດ້ແມ່ ຂອບໃຈໄດ້. ຮອບທີສີ່ ເປັນຢາງລຶບສີ່ກ້ອນ ບິກກ້ານໜຶ່ງ ແລ້ວກະປຶ້ມຊຸດໜຶ່ງ. ເມື່ອກີ້ມີຜູ້ໃດແຕກຕື່ມບໍ່? ໝາກປຸມເປົ້ານີ້ ມີຄົບທຸກຄົນບໍ່? ຍັງໃຜບໍ່ໄດ້ຍົກມືຂຶ້ນ. ໃຜບໍ່ມີ? ເກັບເລີຍກໍໄດ້ ມັນໃຊ້ບໍ່ໄດ້ລະ. ເອົາ ພ້ອມແລ້ວບໍ່? ພ້ອມແລ້ວ ໜຶ່ງ ສອງ ສອງເຄິ່ງ ສາມ ເອົາ ໜຶ່ງ ສອງ ສາມ ເອົາ ໄປ ເອົາ ເປົ່າ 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 ເປົ່າ. ຜູ້ໃດແຕກກ່ອນ ຜູ້ໃດແຕກກ່ອນ ໂອ້ ແຕກແລ້ວ ໄດ້ຜູ້ຊະນະ. ເອົາມາເລີຍ ໃຫ້ອາຈານໃຫ້ລາງວັນເນາະ. ຄັນພ້ອມແລ້ວກະ ໜຶ່ງ ສອງ ສາມ ເປົ່າໃຫ້ແຕກ ເອົາ ເປົ່າໃຫ້ແຕກ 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 ເອົາ ເປົ່າໃຫ້ແຕກ ເປົ່າໃຫ້ແຕກ ເອົາ ເປົ່າໃຫ້ແຕກ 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 ໃຫ້ແຕກ ໃຫ້ແຕກກ່ອນ ໃຫ້ແຕກກ່ອນ ແຕກແລ້ວອອກມາ ເປົ່າຕໍ່ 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 ເປົ່າໃຫ້ແຕກ ເອົາ ເອົາ ອອກມາ ເອົາ ອອກມາ ເປົ່າໃຫ້ແຕກ ໂອ້ ແຕກແລ້ວ ໂອ້ ໄປອີກ ໄປອີກ ໃຜເຮັດໄດ້ແລ້ວອອກມາເດີ. ໂອ້ຍ ແຕກແລ້ວ ໂອ້ຍ ໂອ້ຍ ແຕກແລ້ວ ໂອ້ຍ ສະໜັ່ນຫວັ່ນໄຫວກັນເລີຍ. ເອົ້າ ແຕກແລ້ວ ເອົ້າ ເອົ້າ ໂອ້ຍ ສຽງສະໜັ່ນຫວັ່ນໄຫວຂະໜາດເລີຍ. ເອົ້າ ເອົ້າ ເອົາໄປແຕກ ເອົາ ໃກ້ໝົດແລ້ວເດີ. ເອົາ ຍັງນັ່ງພີ້ ເອົາ ຍັງນັ່ງພີ້ ເອົາ ໂອ້ຍ ຫຼາຍສຽງ. ເອົາ ເອົາ ທາງພຸ້ນຍັງຢູ່. ຂ້າພະເຈົ້າ ຊື່ ທ້າວ ແກ່ນຄຳ ຄຳເມືອງເນາະ ຮອງອຳນວຍການໂຮງຮຽນປະຖົມສົມບູນບ້ານໂພນໝີ. ດຽວນີ້ລະ ໂຮງຮຽນຂອງພວກເຮົາເນາະ ລະຂາດເຂີນ ຫຼາຍສິ່ງຫຼາຍຢ່າງເນາະ ເຊັ່ນວ່າໂຕະຕັ່ງ ອຸປະກອນການຮຽນການສອນສຳລັບນັກຮຽນ. ສະນັ້ນ ເຮົາຢາກສະເໜີຂໍຄວາມຊ່ວຍເຫຼືອນຳມາຍັງສະມາຄົມໃຈບຸນ ສະມາຄົມສອງລໍ້ ສະມາຄົມ 50 ເພື່ອຂໍໂຕະຕັ່ງຈຳນວນ 50 ຊຸດ ແລ້ວກໍເພື່ອວ່າຈະໄດ້ມາສະໜອງຢູ່ໃນໂຮງຮຽນຂອງພວກເຮົານີ້. ສະນັ້ນຈຶ່ງສະເໜີຜ່ານສະມາຄົມວ່າຈະຊ່ວຍເຫຼືອໄດ້ຫັ້ນນະ. ນີ້ເນາະ ສະພາບຂອງຫ້ອງການທີ່ວ່າຍັງຂັດສົນເນາະ ທີ່ວ່າຍັງຂາດເຂີນ ແລ້ວກະມີຫຼາຍສິ່ງຫຼາຍຢ່າງທີ່ຕ້ອງການ ເຊັ່ນ ດິນບລັອກ ຊີມັງ ວົງກົບຕ່າງໆ ທີ່ວ່າສະມາຊິກຂອງເຮົານີ້ທີ່ຈະມາສາມາດຊ່ວຍໄດ້ເນາະ. ກະຖືວ່າຈະຊ່ວຍກັນຄົນລະກ້ອນສອງກ້ອນກະບໍ່ວ່າກັນເນາະ ຂໍແຕ່ວ່າດ້ວຍນ້ຳໃຈຂອງທ່ານນັ້ນແຫຼະ. ກະດັ່ງທີ່ວ່າທຸກຄົນໄດ້ເຫັນເນາະວ່າ ຄວາມຕ້ອງການຂອງນ້ອງນັກຮຽນ ແລະກະຂອງຄູອາຈານຫັ້ນ ມີຫຼາຍສິ່ງຫຼາຍຢ່າງ ແລະກະມີຫຼາຍອີ່ຫຼີທີ່ວ່າມັນຂາດເຂີນຂາດແຄນ ກະດັ່ງທີ່ວ່າເຫັນນຳກັນແຫຼະເນາະ ສະພາບຂອງໂຮງຮຽນ ສັງກະສີ ໂຕະຕັ່ງ ແຕ່ທີ່ຍັງໃຊ້ໄດ້ດີໃນປັດຈຸບັນກໍຄືກະດານເທົ່ານັ້ນ ກໍຄືທີ່ເຫັນແຫຼະເນາະວ່າໂຕະຕັ່ງມັນເປ່ເພຫຼາຍສ່ຳໃດ ບາງທີກໍໃຊ້ບໍ່ໄດ້ເນາະ. ເຮົາກໍຄິດຢູ່ວ່າໂຕະໜ່ວຍນີ້ນີ້ຈະສາມາດໃຊ້ງານໄດ້ປະສິດທິພາບຫຼາຍສ່ຳໃດ ຫາກວ່າມີນ້ອງນັກຮຽນສາມສີ່ຄົນນັ່ງນຳກັນ ເປັນໂຕະທີ່ວ່າມີຂະໜາດນ້ອຍ ຊ້ຳບໍ່ຊ້ຳຍັງເປັນຫຼຸບເປັນໂນນ ຂຽນກໍຍາກ ແລະ ຍັງບໍ່ມີອັນຮອງອີກ ແລະ ຈັ່ງຊີ້ແຫຼະ ເຮົາຈຶ່ງວ່າຄວາມສຳຄັນຂອງເງິນ 1000 ກີບ 2000 ກີບ ຫຼືວ່າ 10,000 ກີບ ສຳລັບພວກເຮົານີ້ຊື້ນ້ຳຖົງໜຶ່ງກິນກໍຖືວ່າໝົດແລ້ວເນາະ ແຕ່ສຳລັບຊີວິດໃນຊົນນະບົດຫັ້ນ ມີຫຼາຍຢ່າງທີ່ວ່າໃຊ້ເປັນປະໂຫຍດໄດ້ກັບເຂົາ. ປຶ້ມຫົວໜຶ່ງມີຄ່າຫຼາຍສ່ຳໃດ ມັນບໍ່ຄືກັບຄົນທີ່ຢູ່ໃນຕົວເມືອງ. ຈຶ່ງຢາກຂໍຮ້ອງ ແລະ ຂໍອ້ອນວອນນຳສັງຄົມ ຫາກວ່າທ່ານຢາກຈະຊ່ວຍເຫຼືອ ຫຼືວ່າຢາກຈະອຸປະຖຳຄ້ຳຊູ ຢາກຈະໃຫ້ຊີວິດຂອງເດັກຊົນນະບົດຢ່າງໜ້ອຍກໍໜຶ່ງຄັ້ງ ທີ່ວ່າໄດ້ມີຊີວິດທີ່ດີຂຶ້ນກວ່າສະຖານະທີ່ເປັນປັດຈຸບັນ ກະທ່ານສາມາດຕິດຕໍ່ມາຫາຂ້າພະເຈົ້າໄດ້ໂດຍຕົງເລີຍ ແລະ ຂ້າພະເຈົ້າກໍມີໂຄງການຢາກຈະສ້າງຫໍສະໝຸດ ກໍຖືວ່າຫ້ອງຫໍສະໝຸດຫັ້ນຈະມີຢູ່ແລ້ວ ແຕ່ຢາກຈະຂໍເປັນບໍລິຈາກປຶ້ມເກົ່າ ອາດເປັນນິຍາຍ, ກາຕູນ, ຄະນິດສາດ, ສັງຄົມ, ວິທະຍາສາດ ກໍແລ້ວແຕ່ ຕາມແຕ່ວ່າຈິດໃຈທ່ານສັດທາທີ່ຈະໃຫ້. ແລະ ອີກໂຄງການໜຶ່ງທີ່ຢາກຈະໃຫ້ມັນເກີດຂຶ້ນສຳລັບຄູອາຈານ ກໍຄືເພື່ອຝຶກທັກສະເນາະ ເປັນການເພີ່ມປະສິດທິພາບໃນການຮຽນການສອນຂອງຄູ ກໍຄືຄອມໜຶ່ງໜ່ວຍ. ຄອມໜຶ່ງໜ່ວຍນີ້ຈະເອົາມາໃຫ້ໃຊ້ວຽກຄູໂດຍສະເພາະ ເພາະວ່ານັກຮຽນນີ້ຍັງຄວາມສາມາດທີ່ຈະນຳໃຊ້ນີ້ຖືວ່າຍັງຫ່າງໄກຫຼາຍ. ຈຶ່ງຢາກຂໍຮ້ອງໃຫ້ທຸກທ່ານທີ່ວ່າຢາກຈະຊ່ວຍເຫຼືອ ສາມາດຕິດຕໍ່ມາຫາຂ້າພະເຈົ້າໄດ້ ບໍ່ວ່າຈະເປັນອຸປະກອນເລີຍກໍຍິ່ງດີ ແລະ ອາດຈະເປັນກຳລັງຊັບເລັກໆນ້ອຍໆເນາະ ຂ້າພະເຈົ້າຈະມາມອບໃຫ້ທີ່ໂຮງຮຽນແຫ່ງນີ້ ໃຫ້ມັນສາມາດພັດທະນາຂຶ້ນເພື່ອໜໍ່ແໜງອະນາຄົດຂອງຊາດ.